ສະບາຍດີຕອນແລງເດີທຸກຄົນ ສະບາຍດີຈາກບາຫຼີ ກູຕາບາຫຼີນະທຸກຄົນ. ຕອນນີ້ກົບກຳລັງຈະໄປກິນເຂົ້າ ຕອນນີ້ 7 ໂມງແລງທຸກຄົນ. ນອນພັກເນາະ ມາແບບພັກຜ່ອນຢ່າງດຽວ. ຕອນນີ້ກຳລັງຊິໄປກິນເຂົ້າ. ຄົນທ້ອງຖິ່ນບອກວ່າຍ່າງໄປຊື່ໆເລີຍວ່າຊັ້ນ. ຍ່າງໄປຊື່ໆເລີຍ ແລ້ວຈະເຈີໂຊນອັນຂອງກິນ ສະຕຣີດຟູດທຸກຄົນ ລາຄາຖືກ. ອ້ອມນີ້ ໄປເຮົາ ຄືປ່ຽວແທ້ແຫຼະ ບໍ່ມີຄົນຍ່າງເດ້ນີ້. ໄປຕາມ Google Map ເນາະ ມີຢູ່ເດ້ແຫຼະ. ມັນກໍຫຼອນໆຢູ່. ເບິ່ງແມ່ທຸກຄົນ. ກົບຫັ້ນຍັງບໍ່ໄດ້ເຊົ່າລົດເນາະທຸກຄົນ ເພາະວ່າມື້ນີ້ມື້ອື່ນນີ້ຊິແບບຊິພັກຜ່ອນຢ່າງດຽວເດ້ ຕັດຕໍ່ ນັ່ງເຄຍວຽກເນາະ ກໍເລີຍບໍ່ໄດ້ເຊົ່າລົດ. ຄັນເຊົ່າກໍບໍ່ໄດ້ໄປເລາະໃສເລີຍ ກໍເລີຍຍ່າງເອົາກ່ອນ. ໂອ້ໂຫ ມືດແທ້ ແຕ່ກໍໄດ້ຢູ່ເນາະ. ໜ້າຈະບໍ່ມີອີ່ຫຍັງດອກ ຖ້າມີແກັງສະເຕີອີ່ຫຍັງກະເຈີມວຍລາວນະ ມາແມ້ ໄປ. ທຸກຄົນ ອັນນີ້ມັນເປັນໂຊນຂອງອັນຄົນທ້ອງຖິ່ນນີ້ແຫຼະເດ້. ນີ້ແຫຼະ ຮ້ານຈັ່ງຊີ້ແຫຼະ ລາຄາຈັ່ງປະຢັດແດ່. ກໍຊິມາກິນອາຫານທີ່ວ່າມັນເປັນທອດປາອີ່ຫຍັງແບບເກົ່ານະ ທີ່ວ່າກິນມື້ແລກເນາະ. ປະຕູເຮືອນເຂົາເຈົ້າເປັນຈັ່ງຊີ້ອີ່ຫຼີ. ແມ່ຢາຍຫໍ່ເຂົ້າຫວາ ມື້ນີ້ຢູ່ລາວແມ່ນມື້ຫໍ່ເຂົ້າປະດັບດິນນະ. ເຂົາເຈົ້າກໍເຮັດຄືກັນ. ກິນຫຍັງເນາະບາດນີ້? ອັນນີ້ໝູປິ່ນເດ້ບໍ? ໝູກອບ. ເອີຍ ຮ້ານແຖວນີ້ຫຼາຍເລີຍຫວາ. ອັນນີ້ທຸກຄົນ ອາຢາມແຄມປອງ ນີ້ແມ່ນປະເພດອັນຈືນປາບໍ ອີ່ຫຍັງ. ມີໄກ່ນຳ ມີປີ້ງໄກ່. ໂອ້ ມີປາ ຕົວນີ້ 21. ເຮີ້ຍ ຕົວນີ້ມີຜັກນີ້ ປາດຸກກໍມີ. Hello, I need this one. I will take a photo. No. This one. One piece. This one? Yeah. Then we don't take away? Yeah, it's here. Iced tea or mineral water? Iced tea. Iced tea. Yes. How much? 25,000. 25,000. 25 26. 25,000 ເນາະທຸກຄົນ ມີນ້ຳຊາພ້ອມ. Thank you. ແລະມີຫຼຽນ ໃບ 1000 ກີບເຂົາເຈົ້າບໍ່ມີເນາະ ເຂົາເຈົ້າມີແຕ່ຫຼຽນເປັນ 1000. ແລ້ວກໍມີຂະໜົມ ໂອ້ມ ຜັກກະຫຼ່ຳ ນີ້ ແຈ່ວໝາກເລັ່ນ. This is a tomato sauce? Yes, tomato sauce. ໂອເຄ ຕົວນີ້ແຈ່ວໝາກເລັ່ນ ແລ້ວກໍແຈ່ວນີ້ ທຸກຄົນ. ນີ້ມີໝາກແຕງ ມີຜັກ. This is a buffet? Yeah. Buffet, I can. Free refill. ໂອເຄ ໜ້າຈະກິນເບິດ. ນີ້ເຮົາມານັ່ງຢູ່ນີ້ເລີຍ ເປັນເຄົາເຕີຈັ່ງຊີ້ເນາະ. ຄັກວ່ະ ຄັກໆ. ລືມບອກເນາະ ອັນນີ້ຫຼຽນໃບ 1000 ເຂົາບໍ່ມີທຸກຄົນ ແລະເຂົາເຈົ້າມີຫຼຽນ ເປັນຫຼຽນພັນເນາະ. ອາຫານມາແລ້ວທຸກຄົນ ທອດປານິນອັນໜຶ່ງ ມີເຕົ້າຫູ້ ອັນນີ້ແມ່ນຫຍັງບຸ ຜັກ ລວກຜັກ ແລ້ວມີໝາກແຕງຢູ່ໃນ. ກິນຈັ່ງຊີ້ເນາະ ໄປຕັກເອົາແຈ່ວເອງ ບຸບເຟເລີຍ. ຕັກເອົາຕາມໃຈເລີຍເນາະ. ແຈ່ວໂຕນີ້ແຊບ ລອງແຈ່ວເບິ່ງນີ້ ລອງອັນນີ້ເບິ່ງ ນີ້ແຈ່ວໝາກເລັ່ນ ກັບແຈ່ວນີ້ ເຜັດ ຂຶ້ນຮອດເລີຍນະ. ຈັ່ງໃດກໍແມ່ນອາຫານລາວ ກິນຈ້ຳແຈ່ວ. ດຽວໄປລ້າງມືກັນເນາະ. ລ້າງມືແລ້ວເນາະທຸກຄົນ ດຽວກິນເລີຍ. ດີໃຈ. ແຊບ. ນີ້ໝາກຖົ່ວບໍ່? ໝາກຖົ່ວ. ອ້າວ ແຊບເດ້ ແຊບ ແຊບ. ໝາກຖົ່ວຍັງມີກິ່ນເນາະ. ນີ້ແມ່ນຫຍັງ? ເຕົ້າຫູ້. ເຂົ້າໜ້ອຍໂພດນີ້ ອາດຈະສັ່ງເຂົ້າເພີ່ມ ກັບມີຊາ. ປາໂຕໜຶ່ງເລີຍ. ແຈ່ວ. ຜັກ ຜັກຈ້ຳແຈ່ວ. ແຊບ. ເສຍດາຍປາບໍ່ແມ່ນຈືນໃໝ່ໆເນາະ. ຟີລດຽວກັບກິນອາຫານລາວເດ້ ແຕ່ວ່າບໍ່ແມ່ນເຂົ້າໜຽວຊື່ໆ ມີແຈ່ວ. ອັນນີ້ແຈ່ວ ຫວານຕົວນີ້ ແຈ່ວແຊບ ແຊບຄົນລະແບບ. ແຊບທຸກຄົນ. ໂອ້ ມັກເລີຍ ມັກ ມັກ. 10 ເຕັມ 10 ໃຫ້ 10 ເລີຍ. ເຮົາມັກກິນຜັກຢູ່ເນາະ ກັບແຈ່ວ ຄົນລາວເດ້. ອັນນີ້ຈະແມ່ນຜັກອີ່ຫຍັງ ລວກຜັກກັບແຈ່ວທຸກຄົນ. ເດ້ ຄຸຍແຈ່ວເລີຍເດ້ນີ້ ຄັກໆເລີຍເດ້ນີ້. ທຸກຄົນເອີຍ ມາ. ໃຫ້ໄດ້ໄປທ່ຽວມານີ້ ກົບມັກອິນໂດກັບຫວຽດນາມ ຖືກປາກ. ແຕ່ຕອນນີ້ເທໃຫ້ອິນໂດທີໜຶ່ງເລີຍ ເລື່ອງອາຫານ. ຍ້ອນຫຍັງ? ຍ້ອນວ່າອາຫານມັນຄືປະເທດລາວ ຍ້ອນວ່າມັນມີແຈ່ວນະທຸກຄົນ. ມື້ນີ້ຖືວ່າຄົບ 1 ເດືອນເຕັມໆທີ່ມາທ່ຽວ ສະຫຼອງດ້ວຍການກິນແຈ່ວເນາະ. ເຂົາເອີ້ນອີ່ຫຍັງບໍ? ອາຢາມ. ແຊບທຸກຄົນ ມາອິນໂດຕ້ອງລອງເນາະ. ແຊບຈິງ ໄດ້ກິນຜັກອີກ ຄົບຫ້າໝູ່. ໃຊ້ມືກິນແບບອິນໂດເລີຍ. ມັນມີສະບູຫຍັງໃຫ້ລ້າງມືກ່ອນກິນທຸກຄົນ. ມືຈັບ. ຄິດຮອດເຂົ້າໜຽວເລີຍ. ດຽວນີ້ເປັນບຸບເຟຜັກນີ້ ແຮງຖືກໃຈຄັກ. ຕື່ນມານີ້ກົບຍັງບໍ່ໄດ້ກິນເຂົ້ານະທຸກຄົນ. ອັນນີ້ເປັນເຂົ້າເຊົ້າສວຍແລງ ກະຫຼ່ຳ. ແຊບຈິງ ເຕົ້າຫູ້ກໍແຊບ. ຊີມຊາເບິ່ງ. ເບິດນີ້ 25. ສົມພໍໝູ່ກົບຄົນຟີລິບປິນ ເຂົາບອກວ່າ ຖ້າເຈົ້າໄປອິນໂດເນເຊຍ ເຈົ້າຕ້ອງມັກອາຫານອິນໂດ. ອີ່ຫຼີທຸກຄົນ ມັກອີ່ຫຼີ. ນີ້ປາຈີນຄັກໆ ໃໝ່ໆເດີ ຮ້ອນໆເດີ. ປາເຫຼືອເຄິ່ງໂຕເນາະທຸກຄົນ ແລະກົບຢາກກິນເຂົ້າເພີ່ມ ໄປຖາມເອົາວ່າລາຄາເທົ່າໃດ ເຂົາເຈົ້າວ່າຟຣີ. ເຊຍ ເຊຍ ຄັກເລີຍ. ຄັກເລີຍທຸກຄົນ ບຸບເຟ ບຸບເຟເຂົ້າ ບຸບເຟຜັກ ມີແຕ່ສັ່ງປາ. ໂອ້ໂຫ ນີ້ຄື the best ກົບຍົກໃຫ້ເລີຍ ປະເທດອິນໂດຄືທີໜຶ່ງໃນໃຈກົບ ຄືທີໜຶ່ງໃນໃຈກົບເນາະທຸກຄົນ ໂດຍສ່ວນໂຕ. ຫວຽດແຊບ ອາຫານແຊບ ແຊບຄົນລະແບບ ຈະເປັນພວກເຂົ້າປຸ້ນ ເຝີ ປະເພດເຂົ້າ. ອັນນີ້ຈະບໍ່ນັບໄທເນາະ ໄທນີ້ຮູ້ວ່າແຊບຢູ່ລະ ແຕ່ນັບປະເທດອື່ນຊິອີກ ເຂົາລົມພາສາຕ່າງປະເທດໄທລາວນະ ກົບຍົກໃຫ້ເລີຍປະເທດນີ້. ມັກເດີ ລາຄາ 33,000 ກີບເນາະ ບຸບເຟ ໂຕໂຕ ຄັກສຸດ. ຮຽບຮ້ອຍທຸກຄົນ ກິນເບິດລະ ແຊບ ມັກເນາະ. ແລະອີກຢ່າງໜຶ່ງມັກກໍຄືຢູ່ນີ້ມັນມີທິດຊູໃຫ້ ຄືຢູ່ມາເລບໍ່ມີ ຢູ່ໃສອີກ ຟີລິບປິນກໍບໍ່ມີໃດ ບໍ່ມີໃຫ້ເນາະ ທິດຊູ ສະຕຣີດຟູດ ອັນນີ້ມີໃຫ້ ຄືຢູ່ລາວຢູ່ໄທ ມັກ ມັກ. ເນັດໝົດເນາະທຸກຄົນ ຍັງບໍ່ໄດ້ຊື້ເບີ ກົບຊື້ອີຊິມເນາະ ຊື້ອອນລາຍນະ ຊື້ເບີອອນລາຍ. ບັດນີ້ເນັດໝົດ ແວ່ໄປຊື້ເບີກ່ອນ. ຊາກໍແຊບ. ແຊບໆ ຊື້ ງົງເນາະ ເພາະວ່າຝັ່ງນີ້ນີ້ຂັບລົດຄືຢູ່ໄທເດ້. ເຮົາຊິຂ້າມທາງແລ້ວເບິ່ງຊ້າຍເບິ່ງຂວາ ເອົ້າ ອັນນີ້ມີຫໍ່ເຂົ້າ ຫໍ່ເຂົ້າບໍ່ວະ ເອົາຂະໜົມເອົາຫຍັງເນາະ ມີທູບມີຫຍັງ. ຊື້ເບີກ່ອນ ແມ່ນຊິຂ້າມທາງ ກົບລະລຶ້ງເບິ່ງຟາກນີ້ກ່ອນ ທັງໆທີ່ລົດມັນມາຝັ່ງນີ້ເນາະ. ຢູ່ລາວເຮົາຈະເບິ່ງຊ້າຍກ່ອນເດ້. ຂ້າມມາ ຊື້ເບີກ່ອນ. Hello, I need to buy the SIM card. Yeah. Yeah. eSIM? eSIM. No eSIM. Okay. How much for the SIM? 150. 150. Yeah. How many gigabyte? 13. 30. 30? 13. 13. Yeah, 13 GB. ເນາະທຸກຄົນ 150,000 ລູເປຍ 150,000 ລູເປຍ ມີດາຕ້າໃຫ້ 13 GB 13 ກິກ ໃຊ້ງານ 30 ວັນທຸກຄົນ ໜ້າຈະພໍເນາະ ຄິດວ່າໜ້າຈະພໍ ໜ້າຈະບໍ່ໄດ້ເຕີມເພີ່ມ. ລາວກຳລັງລົງທະບຽນໃຫ້ ຄັນບໍ່ລົງທະບຽນແລ້ວມັນຈະບໍ່ມີເຊີວິດຢູ່ໃນໂທລະສັບເດ້ ມັນຈະບໍ່ຂຶ້ນເຄືອຂ່າຍອີ່ຫຍັງເລີຍ ແປກເນາະ. ໂອ້ ຫາກະຮູ້ຄືກັນ ໃຫ້ອ້າຍລາວລົງທະບຽນອີ່ຫຍັງໃຫ້ ມັນຈຶ່ງເຄືອຂ່າຍມັນຈຶ່ງມາ. ອໍ yeah the service. ອໍ ປົກກະຕິໃສ່ຊິມໄປເນາະ ເບີແຕ່ລະປະເທດມັນຈະຂຶ້ນເຄືອຂ່າຍເລີຍເນາະທຸກຄົນ ແລ້ວຈຶ່ງລົງທະບຽນສະໝັກ. ອັນນີ້ໃສ່ຊິມເຂົ້າໄປຈະບໍ່ມີເຊີວິດ ຈະບໍ່ມີອີ່ຫຍັງເລີຍ ຕ້ອງເຂົ້າໄປລົງທະບຽນໃໝ່ ກໍເລີຍ ໂອ້ ປະເທດນີ້ແປກ. ອໍ take photo? Yeah. With me? Okay. ນ້ຳມັນບ້ານເຂົາເຈົ້າກໍຍັງເຕີມຈັ່ງຊີ້ເນາະ ທຸກຄົນ ແບບຄລາສສິກເລີຍ. ເອົາ ຈະເວົ້າລາຄາໃຫ້ທຸກຄົນຟັງເນາະ ຊິມກົບຊື້ 150,000 ເນາະ ລູເປຍ 9.1 ດອນ ໄລ່ເປັນ 300 ບາດເລີຍຊະ ຊິມໜຶ່ງເນາະ ແລ້ວກໍມີແພັກເກັດດາຕ້າໃຫ້ 13 ກິກ 200,000 ກີບທຸກຄົນ. ກະລາຄາຢູ່ລາວຊິມໜຶ່ງ ຊິມແບບທົ່ວໄປ ກະປະມານ 150,000 ກີບແຫຼະ ແລ້ວເຮົາກະເຕີມອັນນັ້ນໃສ່ ເຕີມເງິນໃສ່ ແລ້ວກະເຕີມດາຕ້າເນາະ ມັນກະປະມານສ່ຳນີ້ແຫຼະທຸກຄົນ. ກະຖືວ່າໂອເຄ ຖ້າທຽບກັບຊື້ອີຊິມ ກົບຊື້ອີຊິມຫັ້ນ 10 ກິກ ເອີຍ ບໍ່ແມ່ນ 10 ກິກ 7 ວັນ 10 ດອນ ທຸກຄົນ ມັນແພງກວ່າຫຼາຍ ແລະ ກິກກໍໄດ້ໜ້ອຍດຽວນີ້. ໄປ ເຮົາຈະຍ່າງໄປເລາະເນາະ ແຖວນີ້ແຫຼະ ແຖວໃນເມືອງນີ້ແຫຼະ. ຕອນນີ້ກົບຍ່າງມາເສັ້ນເກົ່າມື້ວານເນາະທຸກຄົນ. ເບິ່ງ ຕອນນີ້ຍັງບໍ່ຄຶກຄັກເລີຍ. ມື້ວານນີ້ແມ່ນປະມານ 11 ໂມງເຄິ່ງບໍເນາະ ປະມານນັ້ນ ຄຶກຄັກແຮງ. ຕອນນີ້ແບບງຽບເຫງົາທຸກຄົນ ເບິ່ງ ຕອນນີ້ 8 ໂມງປາຍ 23 ເນາະ ມິດ ມິດຈັດ ແຕ່ກະມິດນະ. ຕອນນີ້ຄົນຍັງບໍ່ອອກທ່ຽວ ເຫັນໄໝ ມິດເລີຍ. ຈັກເທົ່າໃດເນາະ ຢາກຂີ່ເວີຍ. ຄັນມີໝູ່ມານີ້ ຫານກັນນີ້ເປັນຕາຂີ່ເນາະ. ອັນນີ້ມາຄົນດຽວແລ້ວ ໂອ້ ບໍ່ໄຫວ. ໄປ ກົບຈະຍ່າງໄປກູຕາບີດເນາະທຸກຄົນເດີ ກູຕາບີດ. ບໍ່ຮູ້ວ່າກາງຄືນມັນຊິເປັນຈັ່ງໃດ ລອງເບິ່ງ ໄປເບິ່ງ. ຂາຍທົວກໍມີເນາະ ແຕ່ເຮົາໜ້າຈະໄປເອງເນາະ ໄປທ່ຽວອີ່ຫຍັງ ຂີ່ລົດຈັກໄປເອງ. ເຮົາຂັບລົດເປັນເດ້ ໄດ້ປຽບທຸກຄົນ. ເຄື່ອງຝາກເຕັມເລີຍ. ຊິໄປທະເລເນາະທຸກຄົນ ໄປນັ່ງຈິບເບົາໆກ່ອນ ຕ້ອງຊື້ ຂາດບໍ່ໄດ້ເນາະ ອັນດຽວແຫຼະ ບໍ່ເນາະ ບີ ບີ ຕົວໃດເນາະບາດນີ້ ມີຫຼາຍຢ່າງໃຫ້ເລືອກເລີຍນະ ຢ່າງລະ 30 ປາຍ. ມື້ວານນີ້ກິນຕົວນີ້ນະ ໂມຮິໂຕ້ ໂຣສລິນຈີ ຕົວໃດເນາະ. 33 40 ປາຍພັນ 44,000 ກີບ 2 ດອນ 65 ບາດ. ຕົວໃດ ຊິມີນອມບໍ່? ຕົວນີ້ບ່າຍ 2 7 ວັນ ເອົາຕົວນີ້ເອົາ 53 ນະ 100 ບາດທຸກຄົນ 100 ບາດໄດ້ສອງອັນ 70,000 ກີບເນາະ ນີ້ນະ 3.2 ຕົວນີ້ເອົາຊະ. ເຫັນເຂົາເຈົ້າມັກກິນເດ້ຕົວນີ້ ເບຍຕົວນີ້ກັບຕົວນີ້ ດຽວຊິລອງກິນຕົວນີ້ເບິ່ງ ສະມູດ. ມັນຂີ້ໂກງເນາະທຸກຄົນ ມັນບອກວ່າຊື້ສອງຈະເຫຼືອເທົ່າໃດ 53 ຂວດລະ 26 ແຕ່ວ່າອັນນີ້ຊື້ສອງມາລາຄາເຕັມ 62 ທຸກຄົນ. ບໍ່ເຂົ້າໃຈເລີຍ ຂີ້ໂກງເວີຍ ຢູ່ນີ້ ຂີ້ຕົວະເນາະ 3.80 ດອນນະທຸກຄົນ 120 ບາດ 81 ພັນກີບ. ຂີ້ໂກງເນາະ ຂີ້ໂກງເວີຍ ແກ້ວໜຶ່ງ 40 ພັນກີບ 60 ບາດເນາະ 1.90 ດອນ. ຊີມເບິ່ງຊະ. ກະແຊບ ແຊບ ແຊບ. ມັນຄືເບຍໄທເກີທຸກຄົນ ມີແບບ ກິນອັນນີ້ກ່ອນ ເບິດແກ້ວໜຶ່ງຈຶ່ງຍ່າງໄປທະເລ ເພາະວ່າຂີ້ຄ້ານຈັບສອງແກ້ວເນາະ. ຢູ່ນີ້ຈະບໍ່ມີຖົງຢາງໃສ່ໃຫ້ ກໍເລີຍຍາກການຈັບ. ເປັນຫຍັງມັນຄືວ່ານັ້ນວະ? ມື້ວານນີ້ກໍເຈີແລ້ວເດ້ ເປັນຈັ່ງຊີ້ ມັນວ່າບ່າຍ 2 ຈະລົດລາຄາ ບັດນີ້ເຮົາຊື້ສອງມາ ມັນບໍ່ລົດ ບໍ່ເຂົ້າໃຈ. ໄປທະເລທຸກຄົນ ໄປກູຕາບີດ ກູຕາບີດ ຢູ່ໃກ້ໆນີ້ເນາະ. ສົ່ງສ້າງອີ່ຫຍັງກໍມີເນາະ ແບບເຄື່ອງພວກຫຼິ້ນທະເລ. ແກ້ເສື້ອເລີຍ ກຳລັງ ຖືວ່າອາກາດດີເນາະທຸກຄົນ ລົມພັດ ເຄື່ອງສອງຝັ່ງກໍຈະມີຂາຍເຄື່ອງເຕັມເລີຍນະ. ຮອດທະເລເລີຍເດ້ ເຮົາໄປຈິບເບົາໆເນາະ ອັນນີ້ຢູ່ທະເລໜ້ອຍໜຶ່ງ. ATM ຢູ່ລະແວກນີ້ເຕັມເລີຍ ນີ້ ອາລຟາມາດ ແລ້ວກໍມີໂຕເຄມາດ ມັກຫຼາຍໆ. ເສຍດາຍເນາະ ຄັນເບຍຖືກສ່ຳຢູ່ປະເທດຟີລິບປິນນີ້ ປ້າ ຊິໃສ່ເອົາ ໃສ່ເອົາ. ອັນນີ້ລາຄາແບບແກ້ວລະ 40 ເນາະ ມັນກະຢາກວ່າໜັກ. ອັນນີ້ຮາດລັອກ ຮາດລັອກຄາເຟ້ ນີ້ຮອດແລ້ວເດ້ ທາງເຂົ້າກູຕາບີດ ແຕ່ວ່າມັນຄືວ່າແປກໆນະທຸກຄົນ ດຽວຂ້າມທາງໄປພຸ້ນກ່ອນ. ຕູ້ເຂົ້າ ເບິ່ງ ເອົ້າ ມັນບໍ່ໄດ້ເປັນຢ່າງທີ່ຄິດເນາະ ຄິດວ່າຊິເປັນແບບພັດທະຍາ ເປັນແບບທະເລຫວຽດຢູ່ດ້ານໜ້າອີ່ຫຍັງ ເອົ້າ ສ່ຳນີ້. ໂອ້ ຄື້ນແຮງຂະໜາດ. ປ່ຽນໂໝດກາງຄືນໃຫ້ທຸກຄົນເນາະ ມັນຈຶ່ງແຈ້ງຂຶ້ນ. ປໍ ຄື້ນ ເຈ້ຍ. ໂອ້ຍ ຫຼິ້ນບໍ່ໄດ້ເດ້ນີ້ ມີແຕ່ພວກເສີບເນາະ. ຄົນສ່ວນຫຼາຍແມ່ນປະເທດອອດ ເຂົາເຈົ້າມາເສີບຢູ່ນີ້ ມາຂີ່ເສີບ. ອັນນີ້ຄືກູຕາບີດເນາະທຸກຄົນ ດຽວຊິລອງຍ່າງຂຶ້ນໄປເທິງພຸ້ນເບິ່ງ ວ່າໄປຊື້ເບຍອີກວະ ຊິເບິດແລ້ວເດ້ນີ້. ໄປເທິງກັນ. ໂອ້ໂຫ ດຽວຊິວໆນະ. ອໍ ແຮງຂະໜາດ ລົງຫຼິ້ນນີ້ບໍ່ກ້າລົງເນາະ ເປັນຈັ່ງຊີ້ ເພາະວ່າຄວາມຈິງເລີຍ ຫຼືວ່າຮຽນຫຼິ້ນເສີບວະ. ຕອນແລກກົບຊິມາໄວ ຊິມາລອຍນ້ຳຢູ່ນີ້ເນາະທຸກຄົນ ແລ້ວຄາຕັດຄລິບ ກໍເລີຍບໍ່ໄດ້ມາ. ໂອ້ ໂອ້ ຍ່າງມານີ້ມັນມີໂຕເສີບເລເຊນອີກທຸກຄົນ ມີການສອນເສີບ 30 ປາຍຮູເປຍເນາະ. ໄດ້ມາຮຽນກ່ອນ ເອົາໄວ້ມື້ໜ້າເນາະທຸກຄົນ. ງາມເນາະທຸກຄົນ ຈະມີຂີ້ຫີນ ເຂົາເຈົ້າເຮັດເປັນພັກໆຈັ່ງຊີ້. ເບິ່ງຄື້ນນີ້ແຮງຂະໜາດ ໂອ້ ຂີ່ເສີບເປັນນີ້ຄັກໄດ໋ນີ້ ເສີບພຸ້ນນະ ແຮງອີ່ຫຼີເດ້. ຈິບເບົາໆເນາະເຮົາ. ຄມທະເລເນາະທຸກຄົນ ເຫັນເຂົາເຈົ້າຂາຍອັນນັ້ນຢູ່ ຈັກແມ່ນຫຍັງ ຈັກລາຄາເທົ່າໃດນະ. ເປັນຕາແຊບເດ້ ລູກຊີ້ນກິນ ໄປເບິ່ງກ່ອນ. Hello. Apa, bos? What is this? How much? Ah, 40, 40. 40. Beef. Oh, beef. Yes. With noodle? Yes, complete. I don't want noodle. Oh, no, no noodle. Vegetable, you know, vegetable? Wait, yeah. How much? 40, 40. 40. Yes. Okay, give me one. Complete. Okay. No, no noodle? Okay, yeah. Yes, this one. Okay. ໃສ່ຖົ່ວງອກ ໃສ່ຫຍັງ? Send picture, picture, video, video. Yeah, yeah, video. Spicy? You want spicy? Yes. Okay. Please. Original bakso from Yeah, yeah. Indonesia. What the name of this? Bakso. Bakso. Bakso complete. Maksu. Bakso, B, B. Baksu. Bakso. Baksu. O, O. O, O. Baksu. B A S O. B A S O. Yes. Ba So. So. Where are you from, boss? I'm from Laos. Laos. Yeah, Laos. Spicy, yes? Yeah, it's spicy. Oh, beef? White, white. Okay. Spicy sambal. Sudah, sudah, sedikit. Nanti tambah lagi. Oh, the big meatball? Yes. And tofu. Tofu. Yes. Oh, tofu. Yeah, kan? Ah, okay. 40? 40 rupiah? 40 rupiah. Okay. Double because very hot. Yeah. Okay. Bakso complete. I can Okay. put here. Okay, I will sit here. Okay. Thank you. I'll give you money. 40 ຮູເປຍເນາະທຸກຄົນ ໜ້າຈະປະມານ 50 ປາຍ. ກົບສັ່ງແບບເປັນເກົາເຫຼົາ ພໍດີເລີ່ມຊຶມໆເດ້ ສົດນ້ຳກ່ອນຈຶ່ງກັບ. ຂໍຈ່າຍເງິນກ່ອນ. ຫວານ ມັນຄືອັນນ້ຳພິກເຜົາ ແກງນ້ຳພິກເຜົາ ເອົາບໍ່ໃສ່ອັນນັ້ນ ລູກຊີ້ນມັນ. ເກົາເຫຼົາເລີຍ ເກົາເຫຼົາບ້ານເຮົາເລີຍ. ໂອ້ ມາທ່ຽວຢາກໄດ້ລົດຊາດວ່າປະເທດເຂົາຢູ່ຈັ່ງໃດ ກິນຈັ່ງໃດ ເຮົາຕ້ອງມາຈັ່ງຊີ້ທຸກຄົນ. ໄປທ່ຽວແບບສະບາຍກະຄັກຢູ່ເນາະ ແຕ່ເຮົາບໍ່ມີງົບ ມາເຮັດຈັ່ງຊີ້ໄດ້ປະສົບການ ໄດ້ອີ່ຫຍັງໃໝ່ໆຄັກ ຕ້ອງລອງຈັ່ງຊີ້ທຸກຄົນ. ຜູ້ໃດບໍ່ເຄີຍມາທ່ຽວກະເບິ່ງຄລິບກົບເນາະ ແລ້ວກະໃຫ້ກຳລັງໃຈ ຊຸບເປີແຕ້ງບໍ່ ອີ່ຫຍັງ ຄອມເມັນເຂົ້າມາເນາະທຸກຄົນ. ລົດຊາດມັນເປັນນ້ຳພິກເຜົາທຸກຄົນ ແລ້ວເຂົາເຈົ້າໃສ່ໝາກເຜັດ ແລ້ວກະມີກະຫຼ່ຳປີ ມີກະຫຼ່ຳປີນຳເນາະ ລູກຊີ້ນ ກໍຖືວ່າ not bad ກໍໄດ້ຢູ່. ເຕັມ 10 ກົບໃຫ້ 7 ເພາະລາຄາມັນຄ່ອນຂ້າງສູງເນາະ 40 ຮູເປຍ. ແລ້ວຊິຂຶ້ນເງິນໃຫ້ທຸກຄົນເບິ່ງ. ມານີ້ແບບບໍ່ຢ້ານເນາະທຸກຄົນ ເບິ່ງເຄເຄ ຢູ່ຫັ້ນເຄເຄ ເຄເຄ ມິນິມາດເຕັມເລີຍ. ອັນນີ້ຮ້ານເບຍຂ້າງໆ ລົດມາກໍຢູ່ນີ້. How much for this one? ເມື່ອກີ້ນີ້ຖາມລາຄາມາເນາະທຸກຄົນ ຟັນເປັນຟັນ. ຕອນແລກ 350,000 ກໍວ່າ ໂອ້ ແພງໂພດ ບໍ່ໄຫວ. ຫຼຸດມາ 350,000 ຈົນເຫຼືອ 100,000 ກີບ ເອີຍ ບໍ່ແມ່ນ 100,000 ກີບ 100,000 ຮູເປຍ. ຮະ ຈົນແບບເສຍ. ແຕ່ຂີ່ມ້າໄປ 100,000 ຮູເປຍມັນກະແພງເນາະ ສຳລັບກົບ ກົບກໍເລີຍເລືອກບໍ່ຂີ່ 100,000 ຮູເປຍ. ຕ້ອງເຮັດຈັ່ງຊີ້ທຸກຄົນ ເວລາມາທ່ຽວນີ້ ຢ່າຟ້າວຮັບປາກ ບໍ່ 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 ປະຕິເສດໂລດ ບໍ່ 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 ບໍ່. ສຸດທ້າຍເຫຼືອ 100,000 ຈາກ 300,000 ທຸກຄົນ ມັນຫຼຸດມາເທົ່າກວ່າພຸ້ນນະ ໜຶ່ງເທົ່າກວ່າ. ນີ້ກໍຮອດຫ້ອງແລ້ວທຸກຄົນ. ມື້ນີ້ຖືວ່າຄັກ ອາຫານແຊບ ແລ້ວກະໄດ້ເລາະເນາະ ໄດ້ເຫັນຫຼາຍຢ່າງທຸກຄົນ. ຄັກໆໆ ມື້ນີ້ແບບຮູ້ສຶກປະທັບໃຈເດ້ ມັກເດ້ອິນໂດ. ປະເທດອິນໂດນີ້ກົບຍົກໃຫ້ທີໜຶ່ງສຳລັບກົບເນາະ ເລື່ອງອາຫານ. ເວົ້າແບບຕ່າງປະເທດທີ່ບໍ່ແມ່ນລາວໄທ ລາວນີ້ ລາວໄທນີ້ຖືວ່າທີໜຶ່ງໃນໃຈຢູ່ແຫຼະ ອາຫານມັກ. ນອກຈາກລາວໄທນະ ທີໜຶ່ງກໍຄືອິນໂດ. ກົບ ກົບກາຣັນຕີ, ກົບຄອນເຟີມ. ອັນນີ້ສຳລັບກົບເນາະ, ຜູ້ໃດບໍ່ໄດ້ມາລອງກະບໍ່ຟ້າວເຊື່ອທຸກຄົນ, ຕ້ອງມາລອງກິນເອງ. ເພາະໂດຍສ່ວນໂຕກົບມັກຈ້ຳແຈ່ວລວກຜັກ, ໂດຍສ່ວນໂຕກົບມັກເນາະ. ບາງຄົນ, ຄົນລາວ, ຄົນໄທກະອາດຈະບໍ່ມັກ, ແຕ່ອັນນີ້ສຳລັບກົບ, ຄວາມຄິດກົບເນາະທຸກຄົນ, ຖືວ່າຍົກໃຫ້ທີໜຶ່ງເລີຍ. ສອງມາແມ່ນຫວຽດ. ອາຫານແຊບ, ກິນອາຫານທ້ອງຖິ່ນນີ້ໂອເຄເດ້, ລາຄາກະບໍ່ໄດ້ເຖິງຂັ້ນວ່າແພງເຈີດ, ຢ່າງໜ້ອຍມັນກະຢູ່ໃນເກນປະມານ 50 ພັນລົງມາ, ໂອເຄ. ແຕ່ວ່າເບຍເດ້ ຢ່າວ່າແພງ, ແຕ່ກະຣີແລັກທຸກຄົນ, ນັ່ງກິນ ດຽວກະຕັດຄລິບຕໍ່ເລີຍນີ້. ມາຊາກແບັດ ແລ້ວກະນັ່ງຕັດຕໍ່ຄລິບ ແລ້ວກະຈິບເບົາໆເນາະ. ອັນໂຕກິນທີສອງ ນ້ຳຊຸບຫັ້ນນະ, ໂຕນັ້ນຫັ້ນແຊບເດ້, ແຕ່ມັນຢາກອອກຫວານ. ຄັນມີບັກນາວບີບໃສ່ ແລ້ວມີຫົວສີໄຄ ຫຼືວ່າບົວລະພາໃສ່ນຳນີ້ແຮ່ງຄັກ. ມັນຈະຄືຕົ້ມຍຳກຸ້ງທຸກຄົນ, ຖ້າມີບັກນາວໃສ່ນະ ກັບຫົວສີໄຄ ໃບຂີ້ຫູດໃສ່ ເປັນຕົ້ມຍຳກຸ້ງເລີຍ, ເພາະມັນເປັນນ້ຳພິກເຜົາ. ມັນຈະອອກລົດຊາດຫວານເນາະ ທີ່ກົບກິນໂຕທີສອງ ທີ່ມັນເປັນຊຸບ, ມັນຊື່ອີ່ຫຍັງລະ ຈັກຢ່າງ ລືມຊື່. ຫັ້ນແຫຼະທຸກຄົນ, ເອົ້າ ເຈີກັນຄລິບໜ້າທຸກຄົນ, ເວົ້າແລ້ວກະຊິໄອ. ບາຍບາຍ, ຂໍນັ່ງເຮັດວຽກກ່ອນນະ. ບາຍບາຍເດີທຸກຄົນ. ຖ້າມັກຄລິບນີ້ກົດໄລ ກົດແຊ ກົດຕິດຕາມ, ທີ່ສຳຄັນຫ້າມສະກິບໂຄສະນາເນາະທຸກຄົນ. ແລະໃຜຢາກຊ່ວຍຄ່າໃຊ້ຈ່າຍ ຫຼືວ່າຢາກສົ່ງຂອງຂວັນໃຫ້ກໍສົ່ງໄດ້ເນາະທຸກຄົນ. Super Thanks Super Chat Super Sticker ເຂົ້າມາທຸກຄົນ. ໂອ້ຍ ກິນເຢັນແລ້ວຊິໄອ. ບາຍບາຍທຸກຄົນ, ເຈີກັນໃໝ່ຄລິບໜ້າ. ບາຍ.